ຄືເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ຊ່ວງນີ້ກະ ໂອ້ ພີ່ນ້ອງເອີຍ ບໍ່ໄດ້ລົງຄລິບເນາະ ເປັນເດືອນແລ້ວບໍ່ເນາະ ເຮົາບໍ່ໄດ້ລົງຄລິບປານໃດ. ຕັດຜົມມາໃໝ່ພີ່ນ້ອງ ມານີ້ກະໄດ້ເນາະ ຕັດຜົມມາໃໝ່ ຜົມສັ້ນ ຜົມຍາວຫຼາຍ ໂອ້ ມັນມັດນະພີ່ນ້ອງເນາະ. ເອົາ ຊິເຂົ້າປະເດັນເລີຍເນາະພີ່ນ້ອງເນາະ. ກະພີ່ນ້ອງຄືຊິເຫັນກັນນັ້ນແຫຼະເນາະ ຢູ່ໃນໂລກໂຊຊຽວເນາະ ທີ່ວ່າເຂົາໄດ້ລຸມຕີຜູ້ຍິງຄົນໜຶ່ງເນາະພີ່ນ້ອງເນາະ. ນ້ອງເພິ່ນຢູ່ແຂວງສະຫວັນນະເຂດ ເມືອງໄກສອນເນາະພີ່ນ້ອງເນາະ ສະຫວັນນະເຂດເນາະ. ແລ້ວກະມີທາງອ້າຍເຕ້ຍໄດ້ໄປຫານ້ອງເພິ່ນ ໄດ້ໄປຖາມໄຖ່ ໄປສຳພາດນ້ອງເພິ່ນເນາະ ວ່າປາຍສາເຫດເປັນຈັ່ງໃດເນາະ ຄືວ່າເຂົາໄດ້ເຕະໄດ້ຕີນ້ອງ ຄືໂຫດຮ້າຍແທ້ເນາະພີ່ນ້ອງເອີຍເນາະ. ນ້ອງເພິ່ນອາຍຸ 13 ປີພີ່ນ້ອງເອີຍເນາະ. ຊື່ແປ້ງ ເຫັນແລ້ວກະ ໂອ້ ຕາອີ່ໂຕນເນາະພີ່ນ້ອງເນາະ. ຄໍນີ້ຈົນຂຽວໝົດເລີຍ ຕານີ້ແບບຈົນບວມເນາະ. ເຫັນອ້າຍຕຽງລາວໄປຖ່າຍທຳໃຫ້ເບິ່ງເນາະ ເຮົາກະເພິ່ງເບິ່ງຄລິບອ້າຍຕຽງຈົບບາງຢ່າງເນາະ ເນາະ. ເຫັນແລ້ວກະ ໂອ້ ຕາອີ່ໂຕນເດ້ພີ່ນ້ອງເອີຍເນາະ. ຕີເດັກນ້ອຍ ກະຊ່ຳວ່າເດັກນ້ອຍເດ້ພີ່ນ້ອງ 12 13 ປີເນາະ ລຸມຕີນ້ອງເພິ່ນຄົນໜຶ່ງ. ເອົາ ຈັ່ງໃດກະໄປເບິ່ງຄລິບເນາະ ທາງອ້າຍຕຽງເພິ່ນເລີຍເນາະພີ່ນ້ອງເນາະ. ໂດຍ ນ້ອງນັ້ນຊື່ນ້ອງແປ້ງໃຊ່ບໍ່? ແມ່ນ. ອັນ ນົບມືສະບາຍດີອີກເທື່ອໜຶ່ງ. ສະບາຍດີ FC ພໍ່ແມ່ພີ່ນ້ອງ. ຊື່ແປ້ງ ອາຍຸຈັກປີລະ? ອາຍຸ 13. ໄດ້ລະ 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 ບໍ່ເປັນຫຍັງ ບໍ່ເປັນຫຍັງ. 13 ປີ. ແມ່ນ. ເຂົ້າໂຮງຮຽນຢູ່ບໍ່? ເຂົ້າແລ້ວ ແຕ່ວ່າອອກຫັ້ນນະ ເພາະວ່າ ບໍ່ມີເງິນ ບໍ່ມີເງິນຮຽນຕໍ່. ເຂົ້າຮອດໃສ? ຮອດ ມ.2. ໂອ້ ກໍເຕີບໜຶ່ງຢູ່ເດ້ຫັ້ນເນາະ. ໂດຍ. ກໍຢາກຮຽນຕໍ່ຢູ່ບໍ່? ຢາກຮຽນຕໍ່ຢູ່ ແຕ່ວ່າແບບບໍ່ມີທຶນການສຶກສາ ແລ້ວກະອີກຢ່າງໜຶ່ງກະຢາກຫາເງິນລ້ຽງຄອບຄົວ ລ້ຽງພໍ່. ກໍໄດ້ອອກກ່ອນຕິ? ໂດຍ. ໂອເຄແຫຼະ ເອົາ ພັກກ່ອນເລື່ອງຮຽນ ມາຕໍ່ກັນບັດນີ້. ນ້ອງ ປັດຈຸບັນນີ້ນ້ອງເຮັດຫຍັງເກາະ? ອອກຈາກຮຽນໄດ້ເຮັດຫຍັງ? ຕອນຊ່ວງແລກນະແມ່ນເຮັດວຽກ ແຕ່ວ່າຊ່ວງ ຕອນນີ້ວ່າງ. ແມ່ນ ຊ່ວງນີ້ແມ່ນວ່າງວຽກເລີຍ. 12 13 ປີກໍໄປເຮັດວຽກເລີຍເນາະ. ໂດຍ. ໄປກໍຍ້ອນຄວາມຍາກຈົນນີ້ແຫຼະ. ຮັບຈ້າງອີ່ຫຍັງລະ ຍົກຕົວຢ່າງ? ແມ່ນ ຊ່ວງໜຶ່ງແມ່ນເຮັດວຽກເປັນ ລ້າງຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງ ໄປຫຍັງນີ້ແຫຼະ. ເພິ່ນໃຫ້ວ່າ ອໍ ເວົ້າງ່າຍ ຮັບຈ້າງທົ່ວໄປ. ແມ່ນ. ຜູ້ໃດຈ້າງຫຍັງກໍໄປເຮັດນະເນາະ ເວົ້າງ່າຍເນາະ. ກຳມະກອນທົ່ວໄປວ່າ ຊັ້ນ. ໂອເຄ ໂອເຄ ໂອເຄ. ໜ້າສົງສານນ້ອຍເນາະ. ແບບຊີວິດ ຊີວິດສູ້ນະ. ເດັກນ້ອຍສ່ຳນີ້ຮູ້ຈັກຫາ ຮູ້ຈັກຊ່ອຍພໍ່ ຈັກເຮັດວຽກເຮັດງານກໍຖືວ່າສຸດຍອດແລ້ວ. ເຈົ້າເຮັດວຽກ? ບໍ່ໄດ້ເຮັດວຽກ. ບໍ່ໄດ້ເຮັດວຽກ. ພະຍາດ. ໂອ້ ຊ່ຳວ່າຫາລ້ຽງພໍ່ນະເນາະ. ແມ່ນ. ປູນລົດ 10 ລໍ້ລາວຫາເອົາລົງຜູ້ດຽວລາວແລ້ວ. ໂອ້ ຕອນນີ້ມັນບໍ່ໄດ້ ໄຄຫຼັງກໍບໍ່ໄດ້ ໄຄຫຼັງກໍເພ ເຮັດໜັກກໍບໍ່ໄດ້. ຕະກີ້ປູນຊີເມັນລົດໜຶ່ງລາວຜູ້ດຽວແລ້ວ. ໂດຍ ໂດຍ. ແບກຫາບຕະກີ້ນະ. ສະຫຼຸບຢູ່ທີ່ວ່າ ໂອເຄ ແລ້ວບັດນີ້ຖາມກ່ອນຊິເກີດເຫດເລີຍ ໄປເກີດເລື່ອງຢູ່ໃສ ແລະໄປຈັ່ງໃດ ເຮັດຈັ່ງໃດ ແບບໃດ? ແມ່ນ ມື້ນັ້ນນະ ຖືກມື້ເຄາະດາວເນາະ ແລະພວກນ້ອງນະ. ມື້ເຄາະດາວ? ແມ່ນ. ຮະ? ບໍ່ແມ່ນ ເຄາະດາວໃຊ່ລູກ ຄືມັນຜ່ານມາ. ເອົາ ເລີ່ມແລ້ວ ໂອເຄ ໂອເຄ. ມື້ນັ້ນແມ່ນຖືກນ້ອງເຄາະດາວ ແລະບັດນີ້ພວກນ້ອງນະໄປນຳໝູ່ສີ່ຫ້າຄົນຫັ້ນນະ ໄປເຄາະດາວ ແລ້ວບັດນີ້ອ້າຍເພິ່ນ ເຄາະດາວຢູ່ໃສ? ຢູ່ແຖວເສັ້ນຕະຫຼາດເດ ໄປໝ່ອງຮ້ານໝູ່ເພິ່ນເຮັດວຽກຫັ້ນນະ. ໂອ້ ເອົາ ເວົ້າງ່າຍຢູ່ໃນເມືອງນີ້ແຫຼະ. ແມ່ນ. ໂອເຄ. ແລະບັດນີ້ນະ ອ້າຍທີ່ວ່າເປັນລຸ້ນໃຫຍ່ກວ່ານະ ແລະເອີ້ນອ້າຍຫັ້ນນະ ລາວຢາກມານຳ ແລະກະອ້າຍຢາກມາກະມາ. ແລ້ວບັດນີ້ລາວມາຮອດແລ້ວ ລາວບໍ່ຮູ້ວ່າຢູ່ໝ່ອງໃດຫັ້ນນະ ແລ້ວລາວໂທອອກໄປລັດເອົາ ລັດເອົາ ແລ້ວບັດນີ້ນ້ອງເຫັນຜູ້ຍິງສອງຄົນຍ່າງມານຳຫັ້ນນະ ແລ້ວກະຖາມວ່າ ອັນ ອ້າຍ ເຈົ້າ ອັນ ຊວນເຂົາມານຳບໍ່? ລາວວ່າ ບໍ່ໄດ໋ ອ້າຍບໍ່ໄດ້ຊວນ ເຂົາວ່າໄປນຳແດ່ ອ້າຍກໍວ່າຢາກມາກໍມາ. ແລະບັດນີ້ຄວາມເຂົ້າໃຈຜິດຂອງເຂົາວ່າ ເຂົາວ່າພວກນ້ອງນະເວົ້າໃຫ້ເຂົາ ແຕ່ວ່າທີ່ຈິງແລ້ວພວກນ້ອງຫາບໍ່ໄດ້ເວົ້າມື້ນັ້ນ. ແລ້ວບັດນີ້ເຂົ້າໃຈຜິດກັນແບບ ບໍ່ຮູ້ວ່າເຂົາເຂົ້າໃຈຜິດຈັ່ງໃດຫັ້ນນະ. ແລ້ວບັດນີ້ມາມື້ຕໍ່ໆມາຮອດວັນເສົາແລ້ວ ແບບພວກນ້ອງຍ່າງຫຼິ້ນນີ້ແຫຼະ ໄປກັບໝູ່ ແຕ່ວ່າໝູ່ຍ່າງຂຶ້ນກ່ອນຫັ້ນນະ. ແລ້ວບັດນີ້ເຫຼືອນ້ອງຜູ້ດຽວ ນ້ອງຍ່າງໄປ ກຳລັງວ່າຊິຍ່າງຂຶ້ນເມືອ ແລ້ວບັດນີ້ຖືກເຂົາລັດຕີຫັ້ນນະ. ໂອເຄ ໂອເຄ ດຽວເລີ່ມແລກນີ້ນ້ອງປີໃໝ່ເນາະ ເຂົາດາວນີ້ປີໃໝ່. ແມ່ນ. ນ້ອງໄປຫຼິ້ນນຳໝູ່. ໂດຍ. ຢູ່ແຖວໃນເມືອງນີ້ແຫຼະເນາະ. ໂດຍ. ແລ້ວບັດນີ້ມີຜູ້ຊາຍ ຜູ້ຊາຍແຫຼະ ຮູ້ຈັກກັນບໍ່? ແມ່ນ ຮູ້ຈັກກັນ. ຮູ້ຈັກກັນແລ້ວເພິ່ນຈຶ່ງມານຳເຈົ້າ? ແມ່ນ. ມານະ ມາໃສ? ມາເຮືອນນີ້ ຫຼືວ່າຈັ່ງໃດ? ແບບວ່າໄປຫຼິ້ນຫັ້ນນະ. ອໍ ໄປຫຼິ້ນ ໄປເຂົາດາວຫັ້ນ. ແມ່ນ. ແລ້ວບັດນີ້ແຫຼະ ນ້ອງວ່າໄປກໍໄປ. ໂດຍ. ແລ້ວບັດນີ້ມີຜູ້ຍິງຫັ້ນມານຳ? ແມ່ນ. ແມ່ນບໍ່ຜູ້ສາວ? ເພິ່ນໄດ້ຖາມຢູ່ບໍ່ວ່າຜູ້ສາວ? ບໍ່ ບໍ່ແມ່ນຜູ້ສາວ. ບໍ່ແມ່ນຜູ້ສາວ. ໂດຍ. ເພິ່ນວ່າບໍ່ຮູ້ວ່າເປັນໃຜຫັ້ນນະ. ວ່າບໍ່ຮູ້ ຄືຊິໄປນຳເນາະ. ມັນກໍຕ້ອງຮູ້ຈັກກັນຈັກເລັກຈັກນ້ອຍແຫຼະ ຈັ່ງໄປນຳ. ແມ່ນ. ແລ້ວບັດນີ້ກໍແບບຮູ້ຈັກເພິ່ນແບບຜ່ານໆກັນຫັ້ນນະ ຮູ້ຈັກກັນຜ່ານໆ. ແລ້ວບັດນີ້ນ້ອງວ່າ ຄັນວ່າເຂົາຢາກມານຳກໍໃຫ້ເຂົາມາ. ແລ້ວບັດນີ້ເຂົາເຂົ້າໃຈຜິດ ແລ້ວເຂົາກໍແບບຍ່າງ ແບບສອງຄົນເຂົາຍ່າງເມືອຫັ້ນນະ. ພວກຜູ້ຍິງທີ່ວ່າມານຳອ້າຍເຮົານະ. ແລ້ວບັດນີ້ມື້ຕໍ່ມາໄດ້ແມ່ນເດືອນນີ້ລະ ແລ້ວນີ້ເພິ່ນມາຫາເລື່ອງຫັ້ນນະ ແບບມາຍົກແກ້ງມາຕີກັນເລີຍ. ຫຼັງຈາກຫັ້ນແຫຼະ ນ້ອງອອກໄປຫຍັງ? ຕອນທີ່ເພິ່ນຕີ ຕອນແລກນະ ນ້ອງອອກໄປຫຼິ້ນ ນ້ອງແບບໄປຍ່າງຫຼິ້ນຫັ້ນນະ ໄປນັ່ງຫຼິ້ນ ນັ່ງຫຼິ້ນນຳໝູ່. ແລ້ວບັດນີ້ຕອນນັ້ນນະ ກຳລັງຈະກັບແລ້ວ ໝູ່ວ່າ ຂ້ອຍຍ່າງຂຶ້ນໄປເອົາລົດຖ້າເດີ. ນ້ອງກໍວ່າ ຄັນວ່າເຈົ້າຊິຂຶ້ນໄປເອົາລົດຖ້າກໍໄປກ່ອນ ແລ້ວຂ້ອຍຊິຍ່າງໄປນຳຫຼັງ. ແລ້ວບັດນີ້ພໍນ້ອງກຳລັງຈະຍ່າງຂຶ້ນໄປ ແລ້ວບັດນີ້ ອັນ ພວກເພິ່ນກໍຍ່າງມາແບບເປັນແກ້ງເລີຍຫັ້ນນະ. ທັງຜູ້ຊາຍທັງຜູ້ຍິງປົນກັນໃນຫັ້ນເລີຍ. ແລ້ວບັດນີ້ກໍແບບມາລຸມຕີນ້ອງຫັ້ນນະ. ມາແລ້ວກໍບໍ່ໄດ້ເວົ້າຫຍັງເລີຍ? ແມ່ນ. ເພິ່ນໄດ້ເວົ້າຢູ່ບໍ່ວ່ານັ້ນໆນີ້ໆ ແບບ ເພາະວ່າເຮົາໄດ້ຖາມນີ້ ລາງເທື່ອມັນຈະວ່າມັນກ່ຽວກັບ ມັນຊິເຄີຍມີກໍລະນີເກີດຂຶ້ນທີ່ວ່າ ຍາດຜູ້ບ່າວກັນກໍມີເນາະ. ຫວງເນາະ. ແບບວ່າລາງເທື່ອເພິ່ນອາດຈະຫວງຜູ້ບ່າວເພິ່ນ ຫຼືຫຍັງປະມານນີ້ນະ. ແມ່ນ. ແຕ່ວ່າເພິ່ນບໍ່ໄດ້ເວົ້າ ເພິ່ນເວົ້າຢູ່ບໍ່ໃນຈຸດນັ້ນ? ເພິ່ນເວົ້າວ່າ ພວກນ້ອງນະແມ່ນນິນທາເພິ່ນ ເພິ່ນວ່າ. ແຕ່ວ່າທີ່ຈິງແລ້ວ ໃນຄວາມເປັນຈິງແມ່ນພວກນ້ອງບໍ່ໄດ້ເວົ້າ. ກໍເປັນແຄ່ວ່າເລື່ອງອັນນັ້ນຊື່ໆເນາະ ກິລິກກິກອກ ເຂົ້າໃຈຜິດນິດໜ້ອຍຊື່ ແຕ່ວ່າ ແບບວ່າເຂົາກໍຫຼາຍຄົນຫັ້ນນະ ແບບລຸມຕີຜູ້ດຽວ. ແຕ່ວ່ານ້ອງນະຜູ້ດຽວຕອນນັ້ນນະເນາະ? ແມ່ນ. ນ້ອງໄປຜູ້ດຽວ. ແມ່ນ. ຢູ່ບ່ອນໃດນະ? ມັນຊິເປັນສາລາເນາະ ໝ່ອງນີ້ແມ່ນສຸດສາລາ ໝ່ອງມັນມີເຫຼັກຫັ້ນເດ. ຢູ່ໃສ? ຢູ່ແຄມຂອງພຸ້ນ. ແມ່ນ. ແຖວຕະເລີນບໍ່ເນາະ? ຢູ່ແຖວຕະເລີນ ບໍ່ ຢູ່ລຸ່ມແຖວສາລາພຸ້ນເນາະ. ຮູ້ ແຕ່ວ່າຢູ່ທາງໜ້າແຖວໆນັ້ນແຫຼະ ລາວຈະເລີນນັ້ນແຫຼະ. ແມ່ນ. ທາງໜ້າເລາະຫັ້ນ ແຕ່ວ່າ ແມ່ນ ເລາະອັນ ແມ່ນ ໂອເຄ ແຕ່ວ່າຊິຢູ່ທາງລຸ່ມໝ່ອງເຂົາຍ່າງຫຼິ້ນຫັ້ນນະ ໝ່ອງພວກ ເຂົາຍ່າງອອກກຳລັງກາຍ. ແມ່ນ. ໂອເຄ ແມ່ນ ໂອເຄ ໝ່ອງນັ້ນລະ ໂອເຄ ເຂົ້າໃຈແລ້ວ. ແລ້ວບັດນີ້ເພິ່ນເຮັດແນວໃດນີ້? ເພິ່ນຍ່າງມາແລ້ວເພິ່ນກໍແບບເວົ້າວ່າ ແມ່ນເຈົ້າແມ່ນບໍ່ ແບບໄປນິນທາຂ້ອຍຫັ້ນນະ. ແລະນ້ອງກໍບໍ່ ຂ້ອຍບໍ່ໄດ້ເປັນຄົນເວົ້າ. ແລ້ວບັດນີ້ແບບເຂົາແບບບໍ່ຟັງຫັ້ນນະ ແລ້ວເຂົາກໍແບບລຸມຕີເລີຍ. ຕີຜູ້ຊາຍເລີຍ. ຕີກ່ອນນະ ແລ້ວຈັ່ງແບບໄດ້ນົບເຂົາຫັ້ນນະ ເຂົາຈັ່ງໄດ້ອັດຄລິບແລ້ວກໍນົບເຂົາ. ອັນນ່າ ໂອເຄ ສາເຫດທີ່ວ່າເຂົາໃຫ້ນົບຕີນນະ ນົບເຮັດຫຍັງ? ແບບນ້ອງຖືກຕົບຕີເນາະ ແລ້ວບັດນີ້ນ້ອງກໍໂຕຜູ້ດຽວ ກໍຍອມເຂົາ. ໂອ້ ອີ່ຕົນເນາະ ແບບນົບໃຫ້ຍອມກູຊີ້ນະ ຂໍອະນຸຍາດ. ລາວຍອມໄປຊິຕີ ລາວຖືກຕີກ່ອນໜ້າທີ່ຈະມາອັດຄລິບແລ້ວ ອ້າຍຕຽງ. ແມ່ນ. ແມ່ນບໍ່? ແມ່ນ. ຖືກຕີກ່ອນຫັ້ນ ເຂົາອັດຄລິບບໍ່? ແມ່ນ. ໂອ້ ໂອ້ ແປວ່າມັນບໍ່ມີທາງອອກແລ້ວເນາະ. ແມ່ນ. ຄວາມໝາຍແບບວ່າ ຄືເຂົາສັ່ງໃຫ້ເຮັດແນວໃດກໍຕ້ອງເຮັດຫັ້ນນະ. ແມ່ນ. ໂດຍ. ເພື່ອເອົາຊີວິດລອດ ວ່າຊັ້ນໄງ ຮັກສາຊີວິດລອດ. ແລະ ເພາະວ່າທີ່ບ່າວຕຽງບໍ່ເຂົ້າໃຈ ເຈົ້ານະ ມີອີ່ຫຍັງທີ່ວ່າ ພວກນີ້ເຄີຍໄປເຮັດຫຍັງກັບເຂົາ ແລ້ວວ່າ ແບບວ່າຢາກໃຫ້ນົບຂໍໂທດອີ່ຫຍັງຈັ່ງຊີ້ນະ ປະມານນັ້ນນະ. ໂດຍ. ບໍ່ ມີຄຳຂໍໂທດກ່ອນໜ້ານັ້ນແລ້ວ ແຕ່ວ່າເຂົາບໍ່ຟັງ. ເຂົາບໍ່ຟັງ. ເຂົາບໍ່ຟັງ ເຂົາບໍ່ຟັງແລ້ວເຂົາຕີບາດ ຕີແລ້ວຫຼັງຈາກນັ້ນເຂົາໃຫ້ກາບຕີນເຂົາ. ອ້າຍຂໍຖາມແດ່ນ້ອງ. ໂດຍ. ຫຼັງຈາກທີ່ເຈົ້າຖືກຕີນະ ຢູ່ໃນແຄມຂອງ ຢູ່ໃນເວລານັ້ນນະ ຜູ້ໃຫຍ່ບໍ່ມີເລີຍບໍ່ ທີ່ຍ່າງໄປຍ່າງມາ ບໍ່ມີຄົນມາຫ້າມ ເລີຍບໍ່? ບໍ່ມີຄົນເລີຍໝ່ອງນະ. ຢູ່ໂຊນນະບໍ່ມີເລີຍ? ແມ່ນ. ຈັກໂມງ ເວລາຈັກໂມງ? ເວລາຈັກໂມງ? ກະເດິກເຕີບແລ້ວ. ປະມານຈັກໂມງ? ແບບປະມານ 9 ໂມງ 10 ໂມງນີ້ລະ. ໂອ້ ຢູ່ ກໍຢາກງຽບແລ້ວ ກໍເລີ່ມບໍ່ຢາກມີຄົນແລ້ວ ເລີ່ມຄົນບໍ່ຢູ່ແລ້ວ. ຄົນນິຍົມຫຼິ້ນຢູ່ຫັ້ນກໍເກີນ 5-6 ໂມງແລງເນາະ. ໂດຍ ຂ້ອຍເບິ່ງສະຖານທີ່ທີ່ເກີດເຫດນີ້ ມັນຊິຫຍັບອອກຈາກລາວຈະເລີນນີ້ປະມານ 100 ແມັດ. ຂ້ອຍເບິ່ງໃນຈຸດທີ່ເຈົ້າຖືກຕີ. ກໍໜ້າຈະບໍ່ແມ່ນດອກ ຢູ່ໃນລະ ໃນຫັ້ນ ມັນຕ້ອງມີຄົນຫ້າມເນາະ. ແມ່ນໆ ມັນຕ້ອງຢູ່ໝ່ອງທີ່ບໍ່ມີຄົນປານໃດ. ແມ່ນ ຢູ່ແຖວໝ່ອງຫ້ອງການ ປກສ ພີ້. ແມ່ນ ແຖວ ແມ່ນບໍ່? ປກສ ເລີຍ. ໂອ້ ປກສ ເລີຍ. ແຕ່ວ່າບໍ່ຮອດ ປກສ. ແມ່ນໆ ຊິຫ່າງໆອອກມາຈາກ ປກສ ແບບປະມານ 50 ແມັດບໍ່ ປະມານນີ້. ປະມານ ສາຍສວຍກັນນະ ສາຍສວຍກັບ ວ່າຊັ້ນ. ແມ່ນ ສາລາແຄມຂອງ. ໂດຍ ເຫັນແລ້ວ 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 ຂ້ອຍເຫັນຢູ່. ປະມານນັ້ນ. ໂອ້ ແລ້ວບັດນີ້ ອັນເຮັດແນວໃດເຂົາຈັ່ງປ່ອຍນ້ອງມາ? ແບບ ມີຄົນໄປເຫັນ ຫຼືວ່າຈັ່ງໃດ ຕັ້ງປ່ອຍມາຊື່ໆບໍ່ ຫຼືວ່າຈັ່ງໃດ? ແບບວ່າເລື່ອງແລ້ວແລ້ວແບບເຂົາກໍປ່ອຍເລີຍຫັ້ນນະ ແລ້ວແລ້ວແບບເຂົາວ່າຂຶ້ນເມືອ ເຂົາຢ້ານແບບຊຸດດຳຊຸດລາຍລົງມາແລ້ວເຂົາຖືກຄຸບຫັ້ນນະ ເພາະເຂົາລົງກັນມາຫຼາຍຄົນ. ອໍ ຄ້າຍໆວ່າພ້າວຕີພ້າວໄປນະເນາະ ປະມານນັ້ນ. ແມ່ນ ເຂົາຢ້ານແບບມີຄົນມາພົບເຫັນຫັ້ນນະ. ໂອ້ ແຕ່ກໍພາດ ແບບດັກຕີແລ້ວນະ. ບໍ່ ແຕ່ກໍພາດໜ້ອຍໜຶ່ງ ແມ່ນ ໄປອັດຄລິບຂ້າເຈົ້າຂອງເນາະ. ໃຜເປັນຄົນອັດຄລິບ? ທີມງານເພິ່ນເອງບໍ? ແມ່ນ ໜ້າຈະເປັນຄົນໃນທີມງານເພິ່ນເອງ ແຕ່ນ້ອງບໍ່ຮູ້ວ່າເປັນໃຜຫັ້ນນະ ນ້ອງບໍ່ເຫັນ. ຢາກອັດຄລິບໂຊພາວ ໂຊແບບວ່າໄດ້ຕີຄົນນີ້ແລ້ວນະ. ສະໃຈ. ໂດຍ ແຕ່ຂໍຖາມຍ້ອນອີກນິດໜຶ່ງເນາະ ວ່າບາງທີ ບາງກີ້ນີ້ຍັງເວົ້າບໍ່ຈະແຈ້ງໜ້ອຍໜຶ່ງ. ໃນຕອນທີ່ຈິມີເລື່ອງນີ້ ບໍ່ແມ່ນຜູ້ບ່າວຂອງນ້ອງແມ່ນບໍ່? ຜູ້ຊາຍຄົນນັ້ນ. ໂດຍ ບໍ່ແມ່ນ ເປັນໝູ່. ເປັນໝູ່ລຸ້ນອ້າຍ. ໂດຍ ແລ້ວບັດນີ້ໝູ່ລຸ້ນອ້າຍນະ ຮູ້ຈັກຜູ້ຍິງພວກນັ້ນ? ໜ້າຈະບໍ່ຮູ້ ເພາະວ່າເພິ່ນກໍບໍ່ເຄີຍເຫັນມາກ່ອນຫັ້ນນະ. ອ້າວ ແລ້ວມັນມາໄດ້ ນັ້ນແຫຼະ ກໍຍັງວ່າມັນ ແຕ່ວ່າຄົນຜູ້ນັ້ນຈື່ ແຕ່ວ່າຕອນຕີກັນນັ້ນ ຄົນນັ້ນກໍບໍ່ໄດ້ມາບໍ່ ຜູ້ຊາຍນະ? ຕອນແລກນະເພິ່ນມາຫ້າມ ແລະບັດນີ້ພວກຜູ້ບ່າວຂອງຜູ້ຍິງສາມຄົນນັ້ນນະ ລຸມຕີລາວ ບັດນີ້ລາວແລ່ນປົບຫັ້ນນະ. ອໍ ລຸມຕີຂອງລາວອີກ. ໂອ້ ຜູ້ຊາຍເກືອບ 10 ກວ່າຄົນຜູ້ໃດ. ຜູ້ຊາຍເກືອບ 10 ກວ່າຄົນຍັງບໍ່ສູ້ຜູ້ຍິງ. ບໍ່ແມ່ນ ບໍ່ແມ່ນ ຜູ້ຊາຍມານຳເຂົາ. ໂອ້ ຜູ້ຊາຍມານຳເຂົາ. ແລ້ວລາວກໍຄືຜູ້ນີ້ ອັນອ້າຍຮັກຜູ້ນີ້ກໍຈະມາບໍ່ກ້າອີກນະ. ໂອ້ ບໍ່ກ້າອີກ. ລາວກໍຖືກຕີເດ້. ລາວກໍຖືກຕີ. ໂອ້ ລາວກໍໂນຜູ້ໃຫຍ່ນະ ຫົວຈົນໂນ. ກໍເອົາລາວໄປເປັນຫຼັກຖານເມື່ອວານນີ້. ອໍ ລາວຄົນບ້ານນີ້ບໍ່? ລາວ ລາວຄົນບ້ານໜອງບົວທ່າພຸ້ນ ແລະມາເຮັດວຽກຢູ່ໃນນາຄິວລົດໃນເທິງນີ້. ຄົນໜອງບົວທ່າມາເຮັດວຽກຢູ່ ມາເຮັດວຽກຢູ່ພີ້ເນາະ. ໂດຍ ຄົນໜອງບົວທ່າກໍແຖວປາກຊ່ອງພຸ້ນລະ. ແຕ່ວ່າເວົ້າງ່າຍຄື ມັນກໍອາດຈະມີ ອາດຈະເກີດຈາກ ແມ່ນ ບໍ່ແຕ່ຄິດເບິ່ງນະ ຈະເກີດຈາກຜູ້ຊາຍນີ້ເນາະ. ແມ່ນໆໆ ຢ້ານອາດທາງນັ້ນນະຫຶງຫວງແມ່ ທາງນັ້ນອາດຈະຄິດວ່າທາງນີ້ນີ້ຊິໄປຈີບຜູ້ບ່າວຄົນນັ້ນບໍ່ ຫຼືວ່າຈັ່ງໃດຫັ້ນນະ ກໍອາດຈະມີການເຂົ້າໃຈຜິດກັນເກີດຂຶ້ນ ຄິດວ່າຫັ້ນນະ. ມີສ່ວນເນາະ ເພາະວ່າ ຄືນ້ອງສາວນີ້ກໍບໍ່ໄດ້ຈີບຕິກັບຜູ້ບ່າວຄົນນັ້ນ? ບໍ່ ບໍ່ໄດ້ວົນ ແຄ່ນັບ ບໍ່ໄດ້ວົນໃຜເລີຍ ແບບວ່າລົງໄປຍ່າງຫຼິ້ນນຳໝູ່ຫັ້ນນະ ໄປອອກກຳລັງກາຍຊື່ໆຫັ້ນນະ. ແຕ່ນັ່ງຫຼິ້ນລົມກັນແບບຫຼິ້ນໆ ຕາມພາສາເດັກນ້ອຍຫັ້ນນະ ຕາມພາສາໄວລຸ້ນເວົ້າກັນ. ແລ້ວບັດນີ້ມື້ນະເຈີກຳລັງຈະຂຶ້ນເມືອຫັ້ນນະ. ໂດຍ ກຳລັງຈະຂຶ້ນເມືອ ບັງເອີນໄປເຈີຄູ່ອະລິ. ແມ່ນ ພໍດີໄປເຈີພວກເພິ່ນ ແລ້ວພວກເພິ່ນກໍແບບເວົ້າແບບດ້າມສອງສາມຄຳ ແລ້ວກໍລຸມຕີເລີຍ. ໂອ້ ກໍຄ້າຍໆວ່າທາງນັ້ນກໍພໍໝູ່ຫັ້ນແຫຼະ. ໂດຍ ພໍໝູ່ພໍພວກຫັ້ນນະ ຫຼາຍເດ້ ມັນເລີຍຮຶກເຫີມແລ້ວບັດນີ້ຫັ້ນນະ ແບບ ໂອ້ຍ ອັດຄລິບເນາະ ແບບເອົາລົງບາດນີ້. ແລ້ວເພິ່ນນະຄົນຢູ່ເມືອງນີ້ບໍ່ ຫຼືຢູ່ໃສ? ໜ້າຈະເປັນຄົນມາຈາກບ້ານອື່ນ ແບບມາເຮັດວຽກຢູ່ໃນສະຫວັນເຮົາຫັ້ນນະ. ກໍມາເຮັດວຽກເຮັດງານຄືກັນ ແຕ່ເຮົາກໍບໍ່ກ້າວລ່ວງດອກເນາະນະ ເລື່ອງນັ້ນໃຫ້ມັນເປັນເລື່ອງຄະດີຄວາມໄປກໍຢ່າ ແຕ່ວ່າຈຸດປະສົງທີ່ເຮົາມານີ້ ຄືຢາກມາຊ່ອຍນ້ອງເພິ່ນ. ໂດຍ ກໍບໍ່ໄດ້ກ່ຽວກັບໂຕທີ່ວ່າ ມັນຕອນນັ້ນກໍເລື່ອງໃຫ້ເຈົ້າໜ້າທີ່ເພິ່ນດຳເນີນໄປຫັ້ນນະ. ແມ່ນໆໆ ເພາະວ່າເລື່ອງມັນຮອດເຈົ້າໜ້າທີ່ແລ້ວ ໃຫ້ເພິ່ນດຳເນີນໄປ. ແລ້ວໄປແລ້ວ. ແມ່ນ ແລ້ວໄປແລ້ວແຫຼະ ຕອນນັ້ນນະ ກໍຂຶ້ນຢູ່ກັບເຈົ້າໜ້າທີ່ເພິ່ນ. ແຕ່ວ່າບັດນີ້ນະ ເຮົາຊິມີແຕ່ວ່າຫາທາງຊ່ອຍນ້ອງເພິ່ນບັດນີ້ເນາະ. ໂດຍ ຕອນນີ້ກໍແມ່ນທັງນ້ອງນີ້ກໍໄຮ່ນາຕາຕົມກໍແມ່ນບໍ່ມີເລີຍເນາະ. ໂດຍ ມີແຕ່ຫາຮັບຈ້າງຊື້ເຂົ້າຊື້ນ້ຳກິນໄປຈັ່ງຊີ້ເນາະ. ແມ່ນ ກິນເປັນວັນໆໄປຊີ້. ມື້ໃດຫາໄດ້ກໍໄດ້ກິນ ຫາບໍ່ໄດ້ກໍອົດຢາກໄປນຳ. ພໍ່ກໍເຮັດວຽກບໍ່ໄດ້ເດ້ ລາວເຮັດໜັກບໍ່ໄດ້ ຫາບຍໍບໍ່ໄດ້ເລີຍ ໄຂ້ຫຼັງໝົດສອງເທື່ອ. ໄຂ້ຫຼັງເນາະ ເປັນໄຂ້ຫຼັງ. ໂອ້ ເປັນແບບແມ່ບໍ່ຕຽງ. ດວງດຽວກັນຕ້ອງຄອບນະ ດວງນີ້ຕ້ອງຄອບ. ໂອ້ຍ ເມື່ອຍແລ້ວ ເວົ້າມາໄຂ່ຫຼັງ. ຈັ່ງບໍ່ໄດ້ເຮັດ ເຮັດ ຈັ່ງບໍ່ໄດ້ເຮັດ ຄັນເຮັດໜັກ ມາແຕ່ນ້ອຍ ແຕ່ໜຸ່ມຫຼາຍແລ້ວມັນກໍ ເຮັດແບບມີແຕ່ແບກແຕ່ຫາບ ກຳມະກອນແຕ່ກີ້ເລີຍ ມັນກ່ຽວກັບຫຍັງເລີຍ. ກໍຍ້ອນຄວາມທຸກຄວາມຍາກນີ້ເນາະ. ກໍຍ້ອນນັ້ນແຫຼະ. ໂດຍ. ຄວາມທຸກຄວາມຍາກ ລ້ຽງລູກນີ້ ຖືກລູກຖືກກະທຳ ເບິ່ງຈົນຊ້ຳ ເບິ່ງອ້າຍຕຽງ ເຈົ້າເບິ່ງຄໍ ເບິ່ງນີ້ກໍຊ້ຳ ເບິ່ງຕາກໍໜ້າຈົນໄຂ່ເດ້. ໄຂ່ມັນ ມັນ ໄຂ່ ດຳ ຂອບຕາ ອັນໄວໆນີ້ກໍແມ່ນບໍ່? ແມ່ນ. ໂທດເດີ. ຢູ່ຂອບຕາກໍມີເດ້ອ້າຍ ຢູ່ໝ່ອງຂອງຕາລາວເດ້. ອັນນີ້ບໍ່? ຂໍໂທດເດີ ນີ້ ແມ່ນໆ. ປິ່ນມາຫັ້ນ. ຍັງບໍ່ທັນໄປສັກຢາຊ້ຳ. ທາງນີ້ເນາະ. ສັກຢາ. ຈົນຂຽວ ມັນບໍ່ຊ້ຳກັນເນາະ ຈົນຂຽວເລີຍເນາະ. ຖືກຕີນ ຖືກຕີນ ຖືກກຳປັ້ນ. ບໍ່ ແຄ່ວ່າເຮົາເຫັນບັ້ນປາຍຄລິບນະ ບັ້ນປາຍແລ້ວກໍຍັງມາຖືກຖີບບັກຫຼາຍໜຶ່ງເນາະ. ນີ້ນະ ຄືນ້ອງເຫັນເນາະ ຢູ່ໃນຄລິບເນາະ ຄົນເຮົາຕາມສັກກະຍະພາບເນາະ ເດັກນ້ອຍອາຍຸສ່ຳນີ້ນີ້ນະ ໂດຍ. ຊິມີຈິດໃຈອັນຫ້ຽມ ເອົາຢ່າງຫ້ຽມໄດ້ນີ້. ແມ່ນ. ເໜືອກວ່າອາຍຸ. ແມ່ນ. ເໜືອກວ່າອາຍຸທີ່ຈະໃຫ້ຄົນຄົນໜຶ່ງມາກາບ ກາບແລ້ວຍັງບໍ່ພໍ ແລ້ວເອົາຕີນຢຽບ ຕົບ ຫຍຸ່ມຫົວນະ. ປົກກະຕິແຫຼະ ກາບແລ້ວກໍພໍ ຈົບໄປ ແມ່ນ ແບບຊີ້ ກະຍັງກະໂອເຄໄດ້ອ້າຍເນາະ. ແມ່ນ. ອັນນີ້ເຖິງນ້ອງເຂົາກາບສາມຄົນ ກົ້ມກາບສາມຄົນ ແມ່ນ ກົ້ມກາບ ກາບແລ້ວເອົາຕີນຢຽບຄໍ ຖືກຄໍ ຢູ່ບາດແລກຖືກຄໍ ຂ້ອຍສັງເກດເຫັນ ແລ້ວກໍຖືກໜ້າ ຫຍຸ່ມຫົວ ຢິກຕົບ. ແຕ່ວ່າຈິດໃຈມັນແບບໃດ ຄືວ່າໂຫດຫ້ຽມແທ້ເນາະ. ຄືວ່າຄວາມຄິດເໜືອອາຍຸ ຄວາມຄິດເໜືອອາຍຸໄດ໋ ຄືນ້ອງວ່າ. ແຕ່ກໍລະນີນີ້ເນາະ ໂອ້ ຂໍຂັດໄອ້ຈັກໜ້ອຍ ກໍລະນີວ່າສອງສາມມື້ມານີ້ບໍ່ໄດ້ໄປຫາໝໍ ກໍລະນີວ່າ ໂອ້ ລົ້ມຕາຍມາ ມັນຊ້ຳໂຫດຊ້ຳໃນມານີ້. ຍັງບໍ່ໄດ້ສັກຢາ. ອັນນີ້ທ່ານໄດ້ໄປຫາໝໍບໍ່? ຍັງ ບໍ່ມີເງິນ. ເອົ້າ. ບໍ່ມີ ມັນບໍ່ມີເງິນ. ເຮີ້ຍ. ແມ່ນ ກິນຢາກ່ອນນະ. ມີແຕ່ຊື້ຢາກິນເອົາ. ຊື້ຢາຫຍັງ? ຢາແກ້ປວດບໍ່ ຫຼືຢາອຳປີ? ປວດ ຢາອຳປີ. ມີແບບກະຫຼາຍຢາຢູ່ນັ້ນນະ ກິນແບບລວມກັນ. ກາຍມີແຫຼະຊື້ໃຫ້. ແຕ່ອີ່ຕົນນະ. ມີເງິນໄປສັກຢາ ຄັນໄປມັນກໍຕ້ອງ 500,000 ລ້ານໜຶ່ງ. ໂອ້ ບັດນີ້ພວກເຮົານະ ກໍຫາກະເຫັນ ຫາກະມາແດ່ ຫາກະມານຳຫຼັງ.